ບາຍດີເນາະທຸກຄົນ. ກ່ອນຈະເດີນທາງເຮົາກໍແວະຊື້ແນວກິນກ່ອນເນາະ. ຕອນນີ້ແວະຕະຫຼາດເນາະ ເບິ່ງກະຊິຈະຖ່າຍໃຫ້ເບິ່ງເນາະ ເພາະວ່າເຮົາຈະເດີນທາງໄປທ່າແຂກເນາະ. ດຽວຕິດຕາມກັນເບິ່ງເດີວ່າເຮົາຊິໄປຮອດໃສທຸກຄົນ. ຕອນນີ້ເຮົາກະມາເລາະຕະຫຼາດເນາະ. ອັນນີ້ຄືຕະຫຼາດເຊໂນ. ຕອນນີ້ເຮົາກຳລັງຈະອອກຈາກເຊໂນນະທຸກຄົນ. ຕອນນີ້ເລາະຕະຫຼາດຢູ່. ອັນນີ້ຄືຕະຫຼາດເຊໂນ. ອັນນີ້ເຮົາອອກເດີນທາງປະມານ 9 ໂມງເນາະ. ອາດຈະໃຊ້ເວລາປະມານ 2 ຫຼືວ່າ 3 ຊົ່ວໂມງ ເດີນທາງໄປທ່າແຂກເນາະ. ແຕ່ອັນນີ້ກໍຕ້ອງເບິ່ງຕົວຈິງນຳເນາະທຸກຄົນ ວ່າມັນຈະຈັກຊົ່ວໂມງເນາະ ຮອດເນາະ. ໂອ້ ເຂົາເຈົ້າກໍສາມເນາະ ຈຸດນັດພົບກັນເນາະ ຢູ່ໜ້າເຊເວັ່ນ ແຕ່ວ່າມາກໍຍັງບໍ່ເຫັນໃຜເນາະທຸກຄົນ. ນັດກັນ 8-9 ໂມງ ແຕ່ວ່າຕອນນີ້ຍັງບໍ່ເຫັນໃຜທຸກຄົນ. ເຊເວັ່ນ ໄອ້ຍະ ຕອນນີ້ເຮົາມາຮອດຕາມຫຼັງເນາະ ແຕ່ວ່າໝູ່ລ່ວງໜ້າໄປແລ້ວທຸກຄົນ. ເຮົາກໍຈະອອກເດີນທາງແລ້ວເນາະ. ມາຊ້າເກີນໄປເນາະທຸກຄົນ. ຕອນນີ້ເຮົາມາຊ້າເກີນໄປເນາະ ເພາະວ່າໝູ່ເຂົາເຈົ້າລ່ວງໜ້າໄປກ່ອນແລ້ວ ມາຊ້າໂພດວ່າຊັ້ນ. ອັນນີ້ກໍມົວແຕ່ຈັກຕຽມເຄື່ອງຕຽມຂອງເນາະ ແລ້ວກໍເຕີມນ້ຳມັນແດ່ ເຊັກເບິ່ງສະພາບລົດແດ່ເນາະ ກໍຄືເຕີມລົມນັ້ນເອງ. ອ້າວ ນີ້ທຸກຄົນ ອັນນີ້ເຮົາຜ່ານປີ້ງໄກ່ເຊໂນ ເບິ່ງຈະໃຫ້ເບິ່ງເນາະ ນີ້ເນາະ ອັນນີ້ຜ່ານປີ້ງໄກ່ເຊໂນນີ້ ຍາວຢຽດເປັນແຖວເລີຍ. ຈຸດຈຳໜ່າຍປີ້ງໄກ່ເຊໂນທຸກຄົນ. ຄົນກຳລັງຫິວເຂົ້າເນາະ. ອັນນີ້ກຳລັງເດີນທາງໄປ. ວທາງນັ້ນນະ. ໂອ້ ສາວໆເຮົາ ອັນນີ້ກໍບັກຂຽວເລີຍ. ລົດສີ່ຄັນ ແປດຄົນເດີທຸກຄົນນີ້. ແປດຄົນ ໄອ້ທີ່ມາເພີ່ມອີກໜຶ່ງຄັນ. ຈອດ ຕອນນີ້ເຮົາກະສາກແບັດໄປນຳເນາະທຸກຄົນ ເພາະວ່າດຽວແບັດມັນຈະໝົດກ່ອນເນາະ. ລົດເຮົາກະສາກແບັດ. ເຈັບທ້ອງເດ້ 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 ທາງນັ້ນກະ ຂີ້ແຕກແລ້ວທຸກຄົນ ຂີ້ແຕກແລ້ວ. ນີ້ ຂີ່ລົດຈັກ. ຮອດແລ້ວ ທ່າແຂກ. ອໍ ຍັງອີກ ສະບາຍ. ຮອດແລ້ວ ຮອດແລ້ວ ມີແຕ່ລໍຖ້າ 1156 ກິໂລ. ຜົ້ງສາລີ. ເອົາມັນໄມ່ ເອົານີ້ບໍ່ ນີ້ຍັງມາ ຄລິບສັ້ນ. ໃສ່ກ່ອນ ອັນນີ້ເອົາໃສ່ກ່ອນ. ອັນນີ້ໄປຢ່າງດຽວ. ໂອ້ ກູເມື່ອຍເດ້ ກູຢາກຖ່າຍວິວ ຖ່າຍນັ້ນຖ່າຍນີ້. ໃສ່ໄມ ສຽບໃສ່ ສຽບ ສຽບໃສ່ ສຽບ. ໂອ້ ຄັນຊິຖ່າຍຮູບມາ. ເປັນອັນນີ້ ກົດລົງໄປແລ້ວນະ ກົດຄືກັນເລີຍ. ທາງໄປວຽງ ທາງໄປວຽງ ທາງໄປວຽງຈັນ ເພາະວ່າເຮົາມາຄັ້ງແລກ ເຮົາບໍ່ຄ່ອຍຮູ້. ຫຼືຊິໄປຜົ້ງສາລີກໍໄດ້. ໄປຜົ້ງສາລີ. ຖ່າຍຄລິບໃຫ້ເບິ່ງເນາະ ເພາະວ່າດຽວນີ້ເຮົາກໍບໍ່ໄດ້ເຄີຍໄປ ເຮົາບໍ່ເຄີຍມາເດ້ ອັນນີ້ກໍຄັ້ງແລກ. ໄປ ໄປຕໍ່ ບັດນີ້ພໍກັນກະແລ້ວ ໝູ່ກໍມຸ່ງໜ້າໄປກ່ອນແລ້ວ ຈະເດີນທາງໄປ. ເຮັດດີ ຂັບລົດໄປ. ພໍ ພໍ ຍັງໄປຈອດຢູ່ກາງແທ້. ງານກູຈັກໄປຮອດໃສເດ້ບາດນີ້. ຕອນນີ້ພັກລົດເນາະ ແລ້ວກະແວະກິນເຂົ້າ ອອກມາປະມານ9 ໂມງເນາະ ມາຮອດພີ້ກະພໍດີທ່ຽງພໍດີທຸກຄົນ. ຕອນນີ້ເຮົາກະພໍດີໄດ້ພັກລົດເລີຍເນາະ ແລ້ວກະແວະກິນເຝີເນາະນີ້. ແວະກິນເຝີ ນີ້ ນາຕີ້ກະຫິວແລ້ວ. ຖ່າຍເອົານາງເອກງາມໆເດີນີ້ເດີ. ໂອ້ ງາມ ງາມຢູ່ແລ້ວ ງາມຢູ່ແລ້ວ. ໂອ້ຍ ເຮັດຫຍັງ? ຖ່າຍເອົາແຂ້ວບໍ?